ເຈົ້າໜຶ້ງເຂົ້າໜຶ້ງນ້ຳນີ້ເປັນບໍ່? ໜຶ້ງເຂົ້າກໍເປັນ, ລ້າງຖ້ວຍ, ເຮັດກິນ, ບໍ່ເປັນແຕ່ທອດໄຂ່. ຮະ? ບໍ່ເປັນທອດໄຂ່? ເຮັດກິນທຸກຢ່າງເປັນເບິດ ຍົກເວັ້ນທອດໄຂ່. ເປັນຫຍັງຈັ່ງວ່າແນວນັ້ນ? ເອົາ ມັນທອດໄຂ່ບໍ່ເປັນ, ມັນບໍ່ເປັນແຜ່ນ. ມັນບໍ່ເປັນແຜ່ນນະ? ປີ້ນບໍ່ໄດ້? ປີ້ນບໍ່ໄດ້. ໂອ້ ມັນບໍ່ເປັນແຜ່ນທອດໄຂ່ຫັ້ນ. ແຕ່ລະມື້ຊີວິດປະຈຳວັນນີ້ ໃຜເປັນຜູ້ເຮັດກິນ ໜຶ້ງເຂົ້າ ເປົ່າໄຟ? ບໍ່ຄ່ອຍເຮັດ ອັນໜຶ້ງເຂົ້າອະ ບາງມື້ເຮົາໜຶ້ງຕອນແລງ ແຕ່ຕອນເຊົ້າບໍ່ໄດ້ລຸກໜຶ້ງດອກ. ຕອນແລງເຮົາໜຶ້ງຢູ່. ໂອ້ ແບບວ່າຂ້ອຍຢາກມາຖ່າຍຄລິບເຈົ້າໜຶ້ງເຂົ້າຕອນແລງໃຫ້ FC ເບິ່ງນະ ເພິ່ນຄອມເມັນ ຢາກ ເຈົ້າລະ FC ເພິ່ນວ່າ ໂອ້ ເປັນຕາແພງເດ້ ເພິ່ນວ່າ. ເຈົ້າເຂົ້າເບິ່ງຢູ່ບໍ່ຄອມເມັນໃນຢູທູບ? ບໍ່ໄດ້ເຂົ້າເບິ່ງຊ້ຳ. ບໍ່ໄດ້ເບິ່ງ. ມີແຕ່ວ່າເຈົ້າຢ່າອາຍກ້ອງເດີ ບາດນີ້. ຊິພະຍາຍາມບໍ່ອາຍດອກ. ແບບວ່າ ຄືອ້າຍຊິມາແບບຖ່າຍລົງຢູທູບປະຈຳ ແລ້ວເພື່ອໃຫ້ FC ເບິ່ງເຫັນ ແລ້ວແບບວ່າໂດ່ງດັງ ມີຊື່ມີສຽງຂຶ້ນ ແລ້ວເຈົ້າຕັ້ງຊ່ອງ ເຈົ້າອ່ານເປັນຢູ່ຫຼືບໍ່? ເປັນ. ສະຫຼະອາໃສ່ໂຕຕໍ່ ອ່ານວ່າແນວໃດ? ຕາ. ອ້າວ ພີ່ນ້ອງເອີຍ ໂດຍ ສະບາຍດີ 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 ນ້ອງຟອນລີ. ເປີດພາບຂຶ້ນມານີ້ກໍມາຫານ້ອງຟອນລີອີກແລ້ວ ພີ່ນ້ອງເອີຍເນາະ. ເພິ່ນກໍແຕ່ງຕົວໜ້າຮັກ ໜ້າຮັກ ເປັນຕາແພງ ພີ່ນ້ອງເອີຍ. ເອົາ ນ້ອງຟອນລີ ຊື້ຂະໜົມມາຕ້ອນມານີ້. ຂອບໃຈເດີ. ກິນເບິດຢູ່ບໍ່ຜູ້ດຽວອັນນີ້? ໃຫ້ຫຼານກິນນຳ. ໃຫ້ຫຼານກິນນຳ. ໂອ້ ວ່າຊິໄປໃສມື້ນີ້ ຄືແຕ່ງຕົວງາມແທ້ນີ້? ວ່າຊິໄປບ້ານໝູ່. ໄປຢູ່ໃສນະ? ບ້ານເດື່ອ. ບ້ານເດື່ອໃຫຍ່ເພາະ. ແມ່ນ. ຊິຂີ່ລົດໃສໄປ? ລົດໄຟຟ້າແຫຼະ. ລົດໄຟຟ້າເຈົ້າຂີ່ເປັນບໍ່? ຂີ່ເປັນຢູ່. ຮະ? ຂີ່ເປັນຢູ່ ນັ່ງທາງລຸ່ມມັນແຫຼະ. ໂອ້ ຢືນຂັບບໍ່? ນັ່ງ. ນັ່ງຂັບ. ນັ່ງຂັບ. ຂີ່ໄປຜູ້ດຽວກໍໄດ້? ໄປໄດ້ຢູ່. ເບິ່ງ ນັ່ງ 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 ຂ້ອຍຊິສຳພາດເຈົ້ານີ້. ເອົ້າ ມືດຊ້ຳບາດນີ້ ນັ່ງລົດ. ເອົ້າ ໝອກແທ້ເບິ່ງ ຊິ ໄດ້ລະ ນັ່ງລົງ. ບໍ່ມີບ່ອນນັ່ງບໍ່? ຜູ້ໄປນັ່ງຢູ່ພື້ນຜູ້ໃດບໍ່? ນີ້ ພີ່ນ້ອງເອີຍ ສາວພອນລີ ນ້ອງພອນລີ ມີ FC ທ່ານໜຶ່ງວ່າຢາກອັນນັ້ນນະ ສາວພອນລີເອີຍ ຢືມ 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 ຢາກຝາກເງິນມາໃຫ້ເຈົ້າ 200,000 ເພິ່ນວ່າ ແລ້ວຂ້ອຍລະບໍ່ໄດ້ຕອບ ຂ້ອຍນອນກາງຄືນແລ້ວ ທັກໄປແລ້ວເພິ່ນບໍ່ຕອບເລີຍບາດນີ້ ເພິ່ນຕົວະອີກບໍ່ນີ້ກະເນາະ. ຂ້ອຍນັ່ງນຳເລີຍເດີ. ຈະໄປເຖິງພຸ້ນສະຫວ່າງ ໄອ້ອັນນັ້ນໄປສົ່ງເມຍຂາຍເຄື່ອງ ມີບຸນບໍ່? ເປັນຈັ່ງໃດ ກິນເຂົ້າກິນນ້ຳຫຍັງບໍ່ນີ້? ມີ ກິນເຂົ້າກັບອັນ ຂົ້ວໝູ. ຂົ້ວໝູ ໃຜຂົ້ວ ເຈົ້າບໍ່? ອັນ ສາວທຳ ຫຼານຂົ້ວ. ເອີ ບໍ່ແລ້ວ ຂ້ອຍຊື້ມາຕ້ອນເຈົ້າເນາະ. ອັນນັ້ນ ເຈົ້າໜຶ້ງເຂົ້າໜຶ້ງນ້ຳນີ້ເປັນບໍ່? ໜຶ້ງເຂົ້າກໍເປັນ ລ້າງຖ້ວຍ ເຮັດກິນ ບໍ່ເປັນແຕ່ທອດໄຂ່. ຮະ? ບໍ່ເປັນທອດໄຂ່? ເຮັດກິນທຸກຢ່າງເປັນເບິດ ຍົກເວັ້ນທອດໄຂ່. ເປັນຫຍັງຈັ່ງວ່າແນວນັ້ນ? ເອົາ ມັນທອດໄຂ່ບໍ່ເປັນ ມັນບໍ່ເປັນແຜ່ນ. ມັນບໍ່ເປັນແຜ່ນນະ? ປີ້ນບໍ່ໄດ້? ປີ້ນບໍ່ໄດ້. ໂອ້ ມັນບໍ່ເປັນແຜ່ນທອດໄຂ່ຫັ້ນ. ແຕ່ລະມື້ຊີວິດປະຈຳວັນນີ້ ໃຜເປັນຜູ້ເຮັດກິນ ໜຶ້ງເຂົ້າ ເປົ່າໄຟ? ບໍ່ຄ່ອຍເຮັດ ອັນໜຶ້ງເຂົ້າອະ ບາງມື້ເຮົາໜຶ້ງຕອນແລງ ແຕ່ຕອນເຊົ້າບໍ່ໄດ້ລຸກໜຶ້ງດອກ. ຕອນແລງເຮົາໜຶ້ງຢູ່. ໂອ້ ແບບວ່າຂ້ອຍຢາກມາຖ່າຍຄລິບເຈົ້າໜຶ້ງເຂົ້າຕອນແລງໃຫ້ FC ເບິ່ງນະ ເພິ່ນຄອມເມັນ ຢາກ ເຈົ້າລະ FC ເພິ່ນວ່າ ໂອ້ ເປັນຕາແພງເດ້ ເພິ່ນວ່າ. ເຈົ້າເຂົ້າເບິ່ງຢູ່ບໍ່ຄອມເມັນໃນຢູທູບ? ບໍ່ໄດ້ເຂົ້າເບິ່ງຊ້ຳ. ບໍ່ໄດ້ເບິ່ງ. ມີແຕ່ວ່າເຈົ້າຢ່າອາຍກ້ອງເດີ ບາດນີ້. ຊິພະຍາຍາມບໍ່ອາຍດອກ. ແບບວ່າ ຄືອ້າຍຊິມາແບບ ຖ່າຍລົງຢູທູບປະຈຳ ແລ້ວເພື່ອໃຫ້ເອັຟຊີເບິ່ງເຫັນ ແລ້ວແບບວ່າໂດ່ງດັງ ມີຊື່ມີສຽງຂຶ້ນ ແລ້ວເຈົ້າຕັ້ງຊ່ອງ ເຈົ້າອ່ານເປັນຢູ່ແລ້ວບໍ່? ເປັນ. ສະຫຼະອາໃສ່ໂຕຕໍ່ ອ່ານວ່າແນວໃດ? ຕາ. ນີ້ແຫຼະນ້ອງພອນລີ ພີ່ນ້ອງ ເຮືອນຊານນີ້ກະບໍ່ໄດ້ຮ້າຍກັນເນາະຢູ່? ບໍ່. ໂອ້ ບໍ່ໄດ້ຮ້າຍແຫຼະ. ເອົ້າ ຂ້ອຍຊິຖາມເຈົ້າຕົງໆເດີ ສາວພອນລີເດີ. ຖາມວ່າ? ເຈົ້າໃນຊີວິດນີ້ເຈົ້າຕ້ອງການຫຍັງທີ່ສຸດ? ເຮົາ ຕອນນີ້ ຈັກ ບໍ່ຮູ້. ບໍ່ຮູ້ຊ້ຳ. ຢາກມີງານເຮັດ ມີເງິນເກັບ ມີງານປະຈຳເຮັດຫັ້ນນະ. ຢາກມີງານປະຈຳເຮັດ. ໂອ້ ຢາກມີເງິນເກັບ ພໍໄດ້ໃຊ້ຈ່າຍສະດວກ. ແມ່ນ. ແບບບໍ່ຕ້ອງຂໍຜູ້ອື່ນ. ແມ່ນ. ຄັນຊັ້ນລະເຈົ້າຝາກພໍ່ແມ່ພີ່ນ້ອງເອັຟຊີເບິດທຸກຄົນນີ້ ຄັນເບິ່ງຄລິບກໍຝາກກົດໄລກົດແຊຄລິບນ້ອງພອນລີແດ່ຊີ້ດອກ. ແບບນີ້ຫວາ? ເວົ້າໄປໄດ້ ເວົ້າບໍ່ເປັນນະ. ເອົ້າ ພີ່ນ້ອງເອັຟຊີເບິດທຸກທ່ານເນາະ ຖ້າເກີດວ່າເຫັນຄລິບນ້ອງພອນລີ ຄລິບນີ້ກໍຝາກກົດໄລກົດແຊໃຫ້ແດ່ເດີ ເພື່ອໃຫ້ນ້ອງພອນລີໄດ້ມີຊື່ສຽງໃຫ້ຄົນເຫັນທົ່ວໄປ ລະທາງເຮົາຊິມາຕັ້ງຊ່ອງຢູທູບໃຫ້ເພິ່ນເຮັດ ລະໃຫ້ເອັຟຊີຕິດຕາມຄອຍເບິ່ງຮັບຊົມຊີວິດປະຈຳວັນຂອງເພິ່ນເນາະ. ແມ່ນ. ເຈົ້າກໍຊິເວົ້າເປັນຢູ່ບໍ່? ເປັນແລ້ວ ຂ້ອຍເຫັນຟ້ອນລົງເຟສ ແລ້ວກໍເຕັ້ນຕິກຕັອກຢູ່. ເປັນຢູ່ ຄັນເຮົາເຮັດຜູ້ດຽວ ແຕ່ຢູ່ກັບໝູ່ລະບໍ່ເປັນ ເຮົາອາຍ. ຄັນຢູ່ກັບໝູ່ລະອາຍ. ຄືກັບເຈົ້າແລ້ວ ອາຍ. ບໍ່ອາຍປານໃດດອກ ຄັນຂ້ອຍມາຖ່າຍຜູ້ດຽວນີ້ເນາະ. ອາຍຢູ່ໜ້ອຍໜຶ່ງ. ອາຍໜ້ອຍດຽວ. ໂອ້ ຫັ້ນລະລືມເດ້. ເອົາ ໃຄຢູ່ອາຍໜ້ອຍດຽວ. ຂ້ອຍຊິພະຍາຍາມມາຖ່າຍເຈົ້າຄູ່ມື້ຄູ່ມື້ເດີບາດນີ້. ມື້ອື່ນນີ້ຊິໄປໃສມື້ອື່ນ? ມື້ອື່ນວ່າຊິເມືອບ້ານ. ຢູ່ໃສນະບ້ານ? ອ້າວ ບ້ານໝູ່ເຮົາແຫຼະ. ບ້ານເດືອນໃຫຍ່ນະ. ເມືອຫຍັງຫັ້ນນະ? ເມືອຫຼິ້ນຊື່ໆແຫຼະ ເຂົາມາແຕ່ໄທ. ໂອ້ ຄິດຮອດນະ. ຊິເມືອຫຼິ້ນນຳເຂົາເຈົ້າ? ວ່າຊິເມືອຊວນເຂົາເຮັດຄອນເທັນນະ. ເອີຍ ໝູ່ເຈົ້ານະ ຈັກປີໝູ່ເຈົ້ານະ? 30. 30 ປີ. ບໍ່ ຄົນໜຶ່ງບໍ່ແມ່ນໝູ່ ເປັນເອື້ອຍ ຄົນໜຶ່ງປະມານ 22 23 ນີ້ແຫຼະ. ໂອ້ ບໍ່ໄດ້ຖາມອາຍຸເຂົານະ. ແຕ່ວ່າເຂົານະໃຫຍ່ປົກກະຕິບໍ່? ໃຫຍ່ປົກກະຕິແລ້ວ ໄດ້ຜົວນະ. ຜົວເຂົາກໍມີ ໝູ່ເຮົາໄດ້ຜົວບໍ່ໄດ້ ມີແຕ່ເຮົາໄດ້ຜູ້ໃດ. ເຈົ້າກໍຢາກໄດ້ຢູ່ບໍ່? ຢາກໄດ້ໜ້ອຍໜຶ່ງ. ຢາກໄດ້ໜ້ອຍດຽວ. ມີເອັຟຊີຄອມເມັນແນະນຳວ່າ ມີຜູ້ບ່າວຢູ່ທາງແກ້ງກອກ ເພິ່ນສົນໃຈເດ້ນະ. ເບຍບໍ່? ຈັກນຳເອັຟຊີແລ້ວ ຂ້ອຍກໍບໍ່ຈັກຄືກັນ. ບໍ່ແລ້ວ ຄັນເອົາ ໃຜຊິເອົາຄົນນ້ອຍຄືກັນ. ແລ້ວເຮົາກໍບໍ່ຢາກໄດ້ຄົນນ້ອຍ ເຮົາຢາກໄດ້ຄົນສູງເດ້. ລູກອອກມາມັນຈັ່ງບໍ່ນ້ອຍເນາະ. ບໍ່ໄດ້ດອກລູກ. ຮະ? ບໍ່ໄດ້ດອກລູກ. ໄດ້ແລ້ວ ເປັນຫຍັງຊິບໍ່ໄດ້ເນາະ. ໄດ້ລູກ ຂ້ອຍເຫັນຄົນນ້ອຍຢູ່ວົງກວ້າງ ເພິ່ນໄດ້ແລ້ວເພິ່ນກໍໄປຜ່າອອກຢູ່ໂຮງໝໍ. ເຂົາເວົ້າຄັນເຮົາທ້ອງຢ້ານອັນໄດ້ຄານໄປຢູ່ ເຂົາເວົ້າທ້ອງ. ໃຜເວົ້າ? ເຂົາພີ່ນ້ອງ. ມີແຕ່ບອກໃຫ້ເຮົາໄປຫາເອົາລູກ ອາດຈະເພິ່ນຊິລ້ຽງຊ່ອຍນີ້ແຫຼະ. ພໍດີເຮົາເວົ້າໃຫ້ເພິ່ນລ້ຽງຊ່ອຍ ກໍໄປເອົາລູກມາແລ້ວກໍ ວ່າແລ້ວ ຄັນສົມມຸດວ່າເຮົາມີຄອບມີຄົວໄປ ເຮົາກະຢູ່ນຳຄອບນຳຄົວເຮົາໄປ ຢູ່ນຳຂະເຈົ້າ ໄປຢູ່ນຳຜົວ ລູກຜົວປູ່ຍ່າແລ້ວລ້ຽງຊ່ອຍ. ລ້ຽງເຮົາ ລ້ຽງອັນລູກນະ. ລ້ຽງລູກ ແລ້ວກໍລ້ຽງເຈົ້າ ຜົວແລ້ວລ້ຽງເຈົ້າ. ຕາຍ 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 ພາລະສອງເລີຍເນາະ. ແນວນີ້ແຫຼະ. ເຈົ້າຢາກໄດ້ໂຕໃຫຍ່ກວ່າເຈົ້າເນາະ ຄັນສົມມຸດໄດ້ຜົວກໍໄດ້. ແມ່ນ ຢາກໄດ້ໂຕໃຫຍ່ກວ່າແຫຼະ. ນີ້ພີ່ນ້ອງເອີຍ ຊ່ຳໂຕຊ່ຳຂ້ອຍນີ້ຍັງໃຫຍ່ບໍ່ພໍບໍ່ຊ່ຳນີ້ ຄັນສົມມຸດວ່າມີຜູ້ບ່າວຊ່ຳຂ້ອຍ. ໂອ້ຍ ນ້ອງພອນລີ ຖາມກະຫົວ. ໂອ້ ດີແລ້ວນ້ອງພອນລີ. ດີແລ້ວເດ້. ເຈົ້າກະມີຄວາມຄິດຢາກມີການມີງານເປັນຂອງໂຕເອງຫັ້ນແລ້ວ. ເຂົາຄືຊິບໍ່ຮັບດອກ ເຂົາຢ້ານເຮົາເຮັດບໍ່ເປັນນຳ. ຮັບເຮັດຢູທູບນະ? ເອີ ເຮັດແບບວຽກງານຫັ້ນນະ. ໂອ້ ສົມມຸດໄປເຮັດງານນີ້ແຫຼະ ສົມມຸດໄປເສີບເຝີເດ້? ເຮົາກໍບໍ່ເສີບແລ້ວ ເຮົາເສີບຢ້ານພາຖ້ວຍລົ້ມ. ມັນບໍ່ເຖິງໂຕເຂົາເນາະ. ແມ່ນ. ໂອ້ ຢາກເຮັດງານຫຍັງຊະ? ເຈົ້າວ່າງານທີ່ຈະເໝາະກັບເຮົາ? ງານເໝາະກັບເຈົ້ານະບໍ? ຂ້ອຍຊິແນະນຳເດີ. ເຈົ້າຕ້ອງເຮັດຢູທູບ ຖ່າຍຊີວິດປະຈຳວັນເຈົ້າ ໜຶ້ງເຂົ້າເປົ່າໄຟ ໄປຫາກິນຫາຢູ່ ເຈົ້າກໍຖ່າຍ. ເຈົ້າຢາກເປັນຢູ່ບໍ່ຢູທູບ? ຢາກເປັນຢູ່. ຢາກເຮັດຢູ່. ຢາກເຮັດ ແຕ່ເຮັດບໍ່ເປັນ. ເຄີຍມີຄວາມຝັນຢູ່ເນາະ ເຄີຍບໍ່? ເຄີຍມີ ເຄີຍຝັນວ່າຢາກເປັນຄົນດັງ. ເອີ ຢາກເປັນຄືເຈົ້າ ຢາກມີຄົນຕິດຕາມຫຼາຍ ໆ. ຢາກມີຄົນຕິດຕາມຫຼາຍໆ ໃນຄວາມຝັນນະເນາະ. ໂອ້ ດີແລ້ວ ມີຄວາມຄິດເປັນຂອງຕົວເອງເນາະ. ແບບວ່າຢູ່ນຳເພິ່ນກະ ເຈົ້າກະເກງໃຈເພິ່ນແດ່ ຂໍເງິນເພິ່ນໃຊ້ເນາະ. ເຮົາບໍ່ໄດ້ຂໍເດ້. ຫັ້ນ ເອົາມາແຕ່ໃສຈະໃຊ້ບາດນີ້? ກໍຍັງເວົ້າຢູ່ ເຮົາຫາເອງ. ຫາເອງ. ອ້າວ ຍາມນີ້ມັນບໍ່ມີວຽກມີງານ ຊິຫາຈັ່ງໃດບາດນະ? ຍາມນີ້ກໍບໍ່ຫາ ບໍ່ເອົາ. ຕອນພໍ່ເຮົາບໍ່ທັນລະເສຍ ເຮົາກໍເອົານຳພໍ່ເຮົາ. ໂອ້ ພໍ່ເຈົ້າ ເຖິງເພິ່ນຊິເກັບເຈົ້າມາລ້ຽງຊື່ໆ ເພິ່ນກໍແພງເຈົ້າບໍ່? ແມ່ນ. ແພງແບບລູກແທ້ໆເນາະ. ເອີ ແມ່ນ. ໄຫ້ບໍ່ເຈົ້າກັບມື້ພໍ່ເຈົ້າຈາກໄປ? ເອີ ກໍໄຫ້ຫັ້ນແຫຼະ. ເອົາ ຂ້ອຍຢາກຮູ້ເຫດຜົນຕົວໜຶ່ງ ພໍ່ເຈົ້າມື້ນັ້ນນະ ເປັນຫຍັງຈຶ່ງເອົາໄປຖິ້ມກາງຄືນກະທັນຫັນແທ້? ເອີ ຕາຍແລ້ວນະ. ລາວຖືກເກົ້າກອງ. ເກົ້າກອງແບບໃດ? ຈັກແລ້ວ ເຮົາກໍບໍ່ຮູ້ ແຕ່ວ່າຕອນຕະກີ້ຫັ້ນ ຍ່າເຮົາກໍຖືກເກົ້າກອງ ແລ້ວເອົາໄປ ບໍ່ຖິ້ມເລີຍ. ບັດນີ້ມັນ ຄົນເຮືອນເຮົາເລີຍຕາຍເກື່ອຍໆ ບັດນີ້ ຕາຍເອົາ ຕາຍເອົາເລີຍ. ເອີ ລະຕາຍປຶບລະ ຕາຍແລ້ວຕ້ອງເອົາໄປຖິ້ມ ຕ້ອງຮຸບເລີຍ. ເອົາໄປຖິ້ມຊົ່ວໂມງນັ້ນເລີຍ. ແມ່ນ. ຈັກຄົນໄປ ຫຼາຍບໍ່? ກໍຫຼາຍ. ຮອດບໍ່ 10? ຮອດຢູ່ 10 ປະມານ 10 ປາຍພຸ້ນ. ປະມານ 10 ກວ່າຄົນໄປ ເພາະວ່າມັນກະທັນຫັນ ໃຜຊິທັນໄດ້ຮູ້ເນາະ. ມື້ນັ້ນຂ້ອຍກະບໍ່ຮູ້ແລ້ວເນາະ ຄົນເຮົາໄປກາງຄືນ ເຫັນແຕ່ເຂົາເຈົ້າລົງເຟສ. ຕຳອິດວ່າຊິໄປເອົາອົກຊີມາໃສ່ໄວ້ຊະກ່ອນວ່າ ແລ້ວໄປບໍ່ທັນ ລາວເສຍກ່ອນ. ເອີ ພໍຈະໄປຮອດລາວກໍເສຍ. ຮອດແລ້ວບໍ່ ອັນ 2 ທິດທີ່ລາວເສຍນີ້? ຈັກ. ປະມານ 2 ທິດປາຍ 3 ທິດເນາະ. ບໍ່ຮອດ 3 ທິດ ທິດປາຍ 2 ທິດ. ເພາະວ່າຂ້ອຍກາຍໄປກາຍມານີ້ເຫັນຢູ່ເດ້ ລາວ ໄພມຸງຄຸນບໍ່ທັນລາວອອກ. ໄພມຸງຄຸນຍັງບໍ່ທັນອອກຈາກອ້ອມເຮືອນຊ້ຳເນາະ. ແມ່ນ. ລາວກໍບໍ່ໄດ້ມາເຂົ້າຝັນເຈົ້າບໍ່? ເຂົ້າແຕ່ດົນແລ້ວ ແຕ່ຕອນ ຕອນຕະກີ້ລາວມັກເຂົ້າຢູ່ຕອນນັ້ນ. ລາວບອກເລກເຈົ້າບໍ່? ບໍ່ບອກແລ້ວ ລາວກໍດີ ເຮົາຮູ້ແລ້ວແຫຼະ. ບອກກໍເອົາບໍ່ເປັນ ຄັນບອກກໍໄດ້. ເສົ້າເນາະ. ເສົ້າແລ້ວ ພໍຈາກໄປເນາະ. ອັນນີ້ເຈົ້າກໍຢູ່ນຳເພິ່ນ ອ້າຍນ້າແລ້ວເນາະ. ຢູ່ກັບອ້າຍ. ອ້າຍລາວກໍມີຄອບຄົວແລ້ວ ລາວກໍ ໄປຢູ່ນຳເພິ່ນເນາະ. ແມ່ນ. ແມ່ນວ່າພູດດິນດອນຕອນຫຍ້າຂອງເຈົ້ານີ້ມີບໍ່? ມີຢູ່. ຮະ? ມີ. ພູດຂອງເຈົ້າເອງຫັ້ນນະ? ຈັກແລ້ວ. ຮະ? ເຂົາບໍ່ໄດ້ຮູ້ເດ້. ບໍ່ຮູ້. ເອີ ຢ້ານຢູ່ລວມນຳກັນແຫຼະເນາະ. ຢູ່ລວມນຳກັນພຸ້ນແຫຼະ. ຈັກຊິຢູ່ກັນຈັ່ງໃດ ລູກຫຼານກໍຫຼາຍເນາະ. ຫຼາຍ ລູກຫຼານກໍຫຼາຍ ແບ່ງກໍບໍ່ເຄິ່ງດອກ ແບ່ງກໍບໍ່ຄູ່ດອກ ເຮົາວ່າ ຫຼາຍປານນະ. ເອີ ຫຼາຍຄົນປານນັ້ນ ສົມມຸດຊື້ນັ້ນຊື້ນີ້ມານີ້ ເຮັດແບບໃດຈຶ່ງພໍກັນກິນ? ອ້າວ ຜູ້ໃຫຍ່ກໍບໍ່ກິນ ມີແຕ່ຜູ້ນ້ອຍລະກິນ. ເຈົ້ານີ້ເອີ້ນວ່າຜູ້ນ້ອຍຫຼືຜູ້ໃຫຍ່ ຊ່ຳເຈົ້ານະ? ຜູ້ໃຫຍ່ແລ້ວວະ. ເອີ້ນຜູ້ໃຫຍ່ ເຈົ້າບໍ່ໄດ້ກິນເນາະ? ໂຢ ຜູ້ໃຫຍ່. ເອີ ຄັນມັນໜ້ອຍ ຄັນມັນຫຼາຍກໍໄດ້ກິນຢູ່ ຄັນມັນໜ້ອຍກໍບໍ່ໄດ້ກິນແລ້ວ. ມັນຫຼາຍຄົນເນາະ ມີແຕ່ຫຼານ. ເຈົ້າຢູ່ນຳເພິ່ນຊື່ໆເນາະ? ຢູ່ນຳຊື່ໆແຫຼະ. ແມ່ເຈົ້າກໍຍັງຢູ່ບໍ່ ຄຸມື້ນີ້ໄດ້ຂ່າວເພິ່ນຢູ່ບໍ່? ຍັງຢູ່ ລາວຜົວໃໝ່ລະ. ຕິດຕໍ່ກັນຢູ່ບໍ່? ກໍບໍ່ໄດ້ຕິດຕໍ່ເລີຍເນາະ. ຄັນວ່າຕິດຕໍ່ກໍດີ ລາວບໍ່ຕິດຕໍ່ມາ. ລາວບໍ່ຕິດຕໍ່ມາເລີຍ? ບໍ່. ເອີ ເສົ້າໃຈ ເນາະ. ຖິ້ມແລ້ວກໍຖິ້ມເນາະ. ເພິ່ນປະຖິ້ມເຈົ້ານະ ແຕ່ຈັກເດືອນ? ປານນັ້ນວ່າບໍ່ ໂອ້ຍ ຢ່າຄຽດ ມັນຊິບໍ່ໜ້າລັກ. ເຈົ້າຢ່າເວົ້າເລື່ອງເສົ້າຊະ. ບໍ່ໃຫ້ເວົ້າເລື່ອງເສົ້າບໍ? ແບບຍາມແລ້ງແບບນີ້ ແຕ່ເກົ່າເຈົ້າກະເຄີຍໄປບໍ່ ຫາກົບຫາຂຽດຍາມແລ້ງແບບນີ້? ກົບຫາຂຽດບໍ? ເອີ ຕາມ ແຕ່ກ່ອນເຮົາມາຢູ່ນຳຍັງບໍ່ໄດ້ໄປ ຊ່ວງນີ້ ຕະກີ້ນະໄປຢູ່. ເກົ່ານະໄປ ຕັດອ້ອຍເດ້ ສົມມຸດໄປຮັບຈ້າງ ເຈົ້າເຄີຍໄປບໍ່? ຕະກີ້ຫາເຄີຍໄປຕັດອ້ອຍ ດຽວນີ້ບໍ່ໄປ. ເຈົ້າຕັດອ້ອຍກໍໄດ້ບໍ່ ດຽວນີ້? ໄດ້. ໄດ້ມື້ລະຈັກມັດນະ? 36. 36 ມັດ. ຕະກີ້ພຸ້ນ ດຽວນີ້ກໍບໍ່ຕັດແລ້ວ ເຂົາຈ້າງຍັງບໍ່ຢາກໄປດຽວນີ້. ເອີ ເບິດມື້ໄດ້ 36 ມັດນັ້ນແຫຼະ. 36 ມັດ. ຄັນງານຖະໜັດແບບກ່ຽວເຂົ້າດຳນາໃຄແດ່. ເຈົ້າ ຂ້ອຍມາຫາເຈົ້າສອງມື້ສາມມື້ແລ້ວ ເຈົ້າຮູ້ຊື່ຂ້ອຍຢູ່ບໍ່ນີ້? ຮະ ຮູ້ບໍ່? ຮະ ບໍ່ໄດ້ຮູ້ຊື່ຊ້ຳ. ບ່າວບອດ. ບອດ. ເອີ ນ້ອງເຈົ້າຊື່ໂອ. ເຈົ້າເຫັນຂ້ອຍແລ້ວເດ້ ບ່າວບອດມາແລ້ວ ເຈົ້າເວົ້າວ່ານັ້ນເດີບາດນີ້. ຊື່ຊ່ອງຢູທູບຂ້ອຍກໍບ່າວບອດ Channel ເດ້. ບໍ່ເຫັນ. ເຈົ້າຕ້ອງຕິດຕາມເດີ ໃຊ້ໂທລະສັບນະ. ສັກແບັດ. ສັກແບັດໄວ້. ຕົກເຊົ້ານີ້. ໂອ້ ເຈົ້າບໍ່ແກະຂະໜົມກິນໃຫ້ຂ້ອຍເບິ່ງແດ່ ຫຼືຖ້າເບິ່ງແກະກິນກັບຫຼານບໍ່? ຮະ ໄປແກະກິນກັບຫຼານ. ເອີ ເບິ່ງ ຂ້ອຍຊິເບິ່ງແຂ້ງເຈົ້ານີ້ ມັນຄົດນະມາ. ແມ່ນງົວເຕະ. ງົວເຕະບໍ່ນີ້? ໂອ້ ງົວເຕະແລ້ວແຂ້ງຫັກ. ນີ້ໄດ໋. ຕະກີ້ມັນຍ່າງໄປຊື້ເຂົາວ່າ ແຂ້ງຫັກກະດູກອັນນີ້ເນາະ. ກະດູກມັນສຽດຂຶ້ນມານີ້. ລະຫັກ ຫາຍ່າງໄດ້ປົກກະຕິຢູ່? ໄດ້ ຈອດແລ້ວເດ້ ເພາະກັບມັນອ້າຍຈອດໃຫ້. ໂອ້ ທາງນັ້ນຍ່າງໄດ້ປົກກະຕິ. ລົດໃຜ? ເພິ່ນບໍ່? ຫຶ? ລົດໃຜ? ຈັກແລ້ວ ລົດກາຍທາງ. ເບິ່ງ ຂ້ອຍເບິ່ງກ່ອນ ມັນອັນ ຢ້ານມັນເຕັມກ່ອນ ໂທລະສັບກໍຢາກເຕັມແລ້ວ. ໂອ້ໂທ້ ສາວພອນລີ ຊື່ແທ້ບໍ່ ພອນລີນະ? ຊື່ເຮົາຕັ້ງເອງ. ຊື່ຕັ້ງເອງ. ຊື່ອີ່ຫຼີເດ້ຊະ? ນາງພຽງໃຈ ພຽງໃຈ ສຳລານໄຊ. ພຽງໃຈ. ພຽງໃຈ. ບໍ່ເທ່ເຮົາ ອັນພອນລີເນາະ. ເຈົ້າກໍເລີຍໃຫ້ຄົນເອີ້ນທົ່ວໄປໃນບ້ານນີ້ເດ້ ເພິ່ນເອີ້ນແນວໃດ? ນ້ອງພອນລີບໍ? ບໍ່ ເຂົາກໍຮ້ອງ ເອີ້ນວ່າໃດ? ອາເຕ້ຍ. ເອີ້ນເຕ້ຍ. ຄົນເຮືອນເຮົາເອີ້ນອາເຕ້ຍ. ໂອ້ ຢ່າເອີ້ນແບບນັ້ນແໝ ຊິດອກ ມັນເໝັນເທ່. ຈັກເຂົາເອີ້ນ ເຂົາພາລູກພາຫຼານເຂົາເອີ້ນວ່າ ພາລູກພາຜົວເຂົາເອີ້ນອາເຕ້ຍ. ໂອ້ ເຈົ້າຕ້ອງບອກວ່າ ຕ້ອງເອີ້ນພອນລີ. ເອີ ເຮົາມັກຊື່ພອນລີເດ້. ເອີ ຊື່ເຟສເຮົາຍັງຊື່ອາລິ. ຄູ່ມື້ນີ້ຄຸຍຜູ້ບ່າວທາງໃດຊະ ຄູ່ມື້ນີ້? ບໍ່ຄຸຍລະ. ຢູ່ແບບງຽບ ໆ. ຢູ່ຜູ້ດຽວ. ຢູ່ໄດ້ຄຸຍຜູ້ບ່າວທາງໃດເນາະ? ຄຸຍເຂົາກໍບໍ່ຈິງຈັງນຳ. ໂອ້ ຢ້ານເຂົາບໍ່ຈິງຈັງນຳ. ເວົ້າໄປລຳບາກ. ໂຢ ຄຳແຕ່ດົນເລີຍ ແຕ່ເຮົາຢູ່ບ້ານຈົນມາຮອດພີ້ຍັງບໍ່ຈິງຈັງນຳຈັກຄົນເລີຍ ມີແຕ່ຕົວະ. ແມ່ນບໍ່? ອັນນີ້ຊິໄປໃສ? ແລ້ວມື້ນີ້ເດ້? ຮະ? ມື້ນີ້ເດ້? ມື້ນີ້ເຮັດຫຍັງ? ກິນແລ້ວບໍ່ເຂົ້າຕອນທ່ຽງ? ຫຶ ເບິດພຸ້ນ ແມ່ນພຸ້ນ. ຄົນມາໃຊ້ມັນຫຼໍ່ໆປອມໆບາດ. ໄອ້ສິດ. ເອີຍ ຕາຍແລ້ວເນາະ. ບ້ານເຈົ້ານີ້ເນາະ. ເອີ. ເອີ ຊ່າງເປັນອີ່ເນາະ ນ້ອງພອນລີເນາະ. ເຈົ້າກິນເຂົ້າຫຼືຍັງ? ອ້າຍຍັງບໍ່ໄດ້ກິນ. ອ້າຍ ເຮົາເວົ້າກັບເຈົ້າສ່ຳກັນ. ເຈົ້າ ຂ້ອຍ 32 ປີ ເຈົ້າ 28 ປີ ໄດ້ສ່ຳກັນ. ໂອ້ຍ ໂອ້ຍ ໂອ້ຍ. ເຈົ້າເອີ້ນຂ້ອຍອ້າຍແລ້ວຈັ່ງຖືກ. ອ້າຍເນາະ. ເອີ ອ້າຍບອດ. ເອີ ຂ້ອຍເລີນຕັ້ງ 4-5 ປີ ເພິ່ນຍັງວ່າສ່ຳກັນ. ອັນນີ້ຜົມຂ້ອຍຫງອກເບິດລະ ເຫັນບໍ່? ຂາວເປື້ອນລະ. ໜ້າຈະຄື ບໍ່ຄື 30 ຈ້ະ ເຈົ້າໃສ່ຈ້ະ. ຈັກນີ້ບໍ່ໄດ້ທາຫຍັງແລ້ວ ແຮງກະເຕັກ ກະລີ ຂ້ອຍບໍ່ໄດ້ຄ່ອຍໄປແດດເດ້ ໄປຂ້ອຍກໍຂີ່ລົດໃຫຍ່ ບໍ່ນາເຈົ້າ ບໍ່ ສຳພໍແລ້ວຈະຂາວ ຂ້ອຍບໍ່ໄດ້ເຮັດນາ. ເຈົ້າວ່າຂ້ອຍອາຍຸນ້ອຍກວ່າເຈົ້າບໍ່ໄດ້ນະ? ໂອ້ຍ ບອກໄປບາດ ຊັ້ນຂ້ອຍກໍບໍ່ໂຕໃຫຍ່ກວ່າເຈົ້າແລ້ວ. ໂດຍ ໂຕໃຫຍ່ສຸດ ເຮົາໂຕນ້ອຍ ເຮົາຢູ່ຫຼາຍ. ແບບວ່າ ຕອນແລງສົມມຸດວ່າ ຂ້ອຍຊິມາຖ່າຍຄລິບອັນເຈົ້າໜຶ້ງເຂົ້ານີ້ ໃຫ້ມາບໍ່? ເຂົ້າໜຶ້ງໄດ້ກິນນະ. ບໍ່ນະ ຂ້ອຍຢາກເບິ່ງວິຖີຊີວິດຕອນແລງເຈົ້ານະ. ເຈົ້ານອນນີ້ຈັກຄົນໃນຫ້ອງນອນ? ນອນຄົນດຽວ. ຜູ້ດຽວ? ເຮົານອນຜູ້ດຽວໃນນອກ ເຂົາໂລກຫັ້ນນະ. ໃນຕູບນ້ອຍນັ້ນບໍ່? ເຮີ້ຍ ນີ້ນະ ນີ້ ນີ້ ຢູ່ພີ້ ນອນຢູ່ນອກຫຼືຢູ່ໃນ? ຢູ່ໃນ ຢູ່ນອກ ເຂົານອນໃນ ເພິ່ນເຮົານອນນອກຜູ້ດຽວ. ເຈົ້າບໍ່ຢ້ານບໍ່? ຢ້ານ ເຮົາຊິນລະ. ໂອ້ ເຈົ້າຊິນແລ້ວ. ເຂົາຍັງຊິຂັດຫ້ອງຢູ່ ເຂົາຂັດຫ້ອງບໍ່ໄດ້ປານໃດນອນ. ເພິ່ນຊິຂັດຫ້ອງໃຫ້ເຈົ້າບໍ່? ຈັກແລ້ວ ເຂົາວ່າຊິຂັດຫຼືບໍ່ຂັດ ບໍ່ຮູ້ແນວໃດ. ໂອ້ ນອນຢູ່ນອກກາງຄືນຢ້ານ ຂ້ອຍຊິເວົ້າໃຫ້ຟັງ. ຜີມັນຊິເປັນຕາຢ້ານສ່ຳຄົນຊະວະ. ເຮົາບໍ່ຢ້ານດອກຜີ. ເຈົ້າເຮັດໄດ້ຈັ່ງວ່າບໍ່ຢ້ານຜີ? ບໍ່ເຄີຍເຫັນ. ເຈົ້າບໍ່ຄິດຢ້ານເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ມັນເຕັມກ່ອນ ຊິໄດ້ຈົບຄລິບແລ້ວເນາະ. ນີ້ນ້ອງພອນລີ ຮູ້ບໍ່? ເຈົ້າອ່ານເບິ່ງເດີ ຄອມເມັນເພິ່ນເວົ້າວ່າເຈົ້າອັນເປັນຕາແພງ ໜ້າຮັກ ເຈົ້າເຂົ້າອ່ານເບິ່ງເດີ. ຊິອ່ານເບິ່ງມື້ແລງ. ເອົາ ພີ່ນ້ອງ ຄລິບນີ້ຊິຈົບພຽງຊ່ຳນີ້ແຫຼະ ຄລິບໜ້າຈັ່ງພໍ້ກັນໃໝ່ເນາະ. ສະບາຍດີ ເປັນກຳລັງໃຈໃຫ້ນ້ອງພອນລີແດ່ເດີເນາະ. ໃນຄວາມຕັ້ງໃຈນີ້ ຢາກຕັ້ງຊ່ອງ ຊື່ຊ່ອງວ່າຈັ່ງໃດ? ພຽງໃຈຫັ້ນແຫຼະ ຊື່ເຮົາແຫຼະ. ຊິເອົາພຽງໃຈແທ້ໆ ບໍ່ແມ່ນວ່າເອົານ້ອງພອນລີມັນຈັ່ງດັງ. ພອນລີກໍໄດ້. ເອົາ ໂອເຄ ຄລິບໜ້າຈັ່ງພໍ້ກັນໃໝ່ເດີພີ່ນ້ອງ. ບາຍບາຍ.